ໝໍນ້ອງ ນະ ເຮັດເບິ່ງນີ້ຖືກເລີຍນີ້ ມັນນີ້ ເຫັນບໍ່? ຕ້ອງມາເປັນເຮັດນະ ເອົາໄວ້ນະ ຄ້ອນກໍບໍ່ມີ ບໍ່ມີ ເປັນເຮັດນະ ຄັນຜູ້ຍິງ ໂອ້ ໂຢ ຝຶກອັນແລກ ບໍ່ເປັນເຮັດກະ ເອົາໄວ້ນຳເລີຍ ເປັນເຮັດນະ ຊິຂຶ້ນແລ້ວທາງນີ້ ລັອກໄວ້ເຫີ ນີ້ ນີ້ ມາລະ ເຫັນນັ້ນໄດ້ ລັອກເລີຍ ເວີຍ ລູກລັອກ ລັອກຢູ່ລະ ລັອກຢູ່ລະ ລັອກບັດນີ້ ປະມານນັ້ນ ເອົ້າ ຕອນເພິ່ນຊິໃສ່ບານນີ້ ເພິ່ນບໍ່ໄດ້ຖາມວ່າໄປທາງໃດບໍ່? ບໍ່ໄດ້ຖາມບໍ່? ລາວບໍ່ໄດ້ຖາມ ລາວວ່າປົດທາງໃນ ເພາະວ່າປົດທາງນອກ ລາວບອກ ລາວເວົ້າ ລາວບອກນະ ນະ ນະ ເປີດ ເປີດເຈົ້າ 11 ໂມງພໍດີເລີຍນີ້ ໂອ້ຍ ເບິ່ງໃນຕາເວັນພຸ້ນ ປາດໂທ້ ມາໄວແທ້ ກ່ອນມາຣີວິວເຮືອນນ້ອງພອນ ເບິ່ງນ້ອງພອນ ຊື່ໃໝ່ເພິ່ນນ້ອງພອນ ຄັນເອີ້ນເອື້ອຍພອນເພິ່ນບໍ່ຢາກພໍໃຈ ຕ້ອງເອີ້ນນ້ອງພອນ ເພິ່ນຈຶ່ງຊິໄດ້ເວົ້ານຳ ເພິ່ນຈັ່ງຊິຍິ້ມແຍ້ມແຈ່ມໃສເພິ່ນນະ ເອີ້ນເອື້ອຍບໍ່ໄດ້ ປາດ ດຽວຊິຂຶ້ນເບິ່ງປະຕູທີ່ສ້າງເພິ່ນວ່າ ໃຜວ່າບໍ່ງາມ ໃຜພີ່ນ້ອງ ກະທັດລັດເລີຍເດ້ນີ້ ຜູ້ໃດກໍຊົມວ່າງາມຫຼາຍ ກະທັດລັດ ເໝາະເຈາະກັບແມ່ລ້ຽງດ່ຽວຫັ້ນນະ ກໍພໍດີແຫຼະ ມັນບໍ່ກວ້າງບໍ່ໃຫຍ່ ເອົາສ່ຳນີ້ລະ ແມ່ລ້ຽງດ່ຽວ ບໍ່ຕ້ອງເອົາໃຫຍ່ເນາະ ພີ່ນ້ອງ ຖືວ່າເໝາະສົມໃນການຢູ່ຜູ້ດຽວ ສອງສາມແມ່ລູກ ຖືວ່າງາມ ກະທັດລັດ ເປືອກເສົາເພິ່ນນີ້ກໍປອກອອກເບິດ ເບິ່ງ ຊິຂຶ້ນໄປເບິ່ງທາງເທິງນີ້ ປ້າ ລະບຽງກໍແບບວ່າ ບໍ່ ນ້ອງພອນ ບັດຄົວເຈົ້າຊິເຮັດຢູ່ໃສ? ເອົາແລ້ວ ບັດຍາມຝົນເດຊັ້ນ? ຍາມຝົນກໍດັງເລີຍ ຢູ່ກະລ່າງນີ້ບໍ່? ກະລ່າງ ຂັນໂລດເນາະ ເອົາຜ້າໄມ້ເຫ້ຍ ຜ້າໄມ້ກະຕາບຂັນ ກະແມ່ນຄືຂ້ອຍເວົ້າຫັ້ນແຫຼະ ເທ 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 ແລ້ວກະເອົາຜ້າແຖບແອ້ມ ໜຶ້ງເຂົ້າໜຶ້ງນ້ຳ ເນາະ ຢ່າງໜ້ອຍກໍຄັນໄດ້ເທສູງໆ ຄູນດິນຂຶ້ນແລ້ວກໍເທ ເທແລ້ວກໍ ປຽກນະ ແມ່ນ ບໍ່ໃຫ້ມັນປຽກ ຮອດຍາມຝົນຕົກເດືອນ 9 ເດືອນ 10 ມັນລິນແລ້ວມັນກໍ ເບິດເລີຍ ແຖວນີ້ເບິດເລີຍເຂົາເນາະ ບໍ່ໄດ້ ບໍ່ໄດ້ ຕ້ອງຖາມເຈົ້າທີ່ເພິ່ນນັ້ນແຫຼະ ທີ່ເຄີຍຢູ່ວ່າແຖວນີ້ມັນ ຍາມຝົນມັນປຽກຄັກເພິ່ນວ່າ ແຕ່ວ່າດິນແຮ່ແລ້ວບໍ່ ດິນແຮ່ບໍ່ຍັງ ໂຕ ນີ້ກໍບໍ່ໜ້າກໍສ່ຳນີ້ ຂໍໃຫ້ຄູນດິນຂຶ້ນກ່ອນ ກ່ອນອື່ນ ໃຫ້ມັນສູງໆແດ່ ມັນຮອດຍາມນັ້ນເບິ່ງເດີ ເຮົາຍ່າງນີ້ເຮົາບໍ່ໃສ່ເກີບ ບໍ່ ແມ່ນເລີຍ ຕອນຝົນຕົກ ພໍ່ແມ່ພີ່ນ້ອງ ແຖວນີ້ຫັ້ນເປັນແບບ ໂອ້ ຕ້ອງຂີ່ລົດຈັກເຂົ້າໄປບໍ່ໄດ້ເລີຍນະ ໄຄແຕ່ຍາມນີ້ແຫຼະ ບໍ່ໄດ້ແລ້ວ ຄັນຍາມຝົນຕົກເດືອນ 9 ເດືອນ 10 ເຮົາຊິເຂົ້າໄປພຸ້ນກໍຍາກ ລົດຍາກ ເອົາລົດໄຖຫັ້ນໄດ້ຢູ່ດອກ ມັນບືນຂີ້ຕົມ ໂອ້ ຮອດຍາມມັນແຫ້ງນີ້ແຫຼະກໍສະບາຍ ໄດ້ສະເມັງ ບ້ານ ແລະເມຍເອດລະຕິໜ້ອຍນະ ແລະລະໜ້ອຍລະ ແລະເມຍເອດອັນເດືອ ໄປລອດເກົ່າພໍສະເມັງ ສະເມັງ ໂອ້ ອັນນີ້ບໍ່ ອັນນີ້ລັອກນະ ໂອ້ໂຫ ນີ້ແຫຼະ ນີ້ແຫຼະ ມາ ລັອກຢູ່ລຸ່ມ ນີ້ ເຮັດບໍ່ໄດ້ລະ ນີ້ ຈັ່ງຊີ້ກໍເປັນ ໂຕນ້ອຍນີ້ເດີ ເບິ່ງ ເອົາ ຣີວິວໃຫ້ເບິ່ງແດ່ ຣີວິວເຈົ້າຂອງເຮືອນ ຣີວິວເຮືອນເຈົ້າຂອງ ນີ້ລັອກ ລັອກທາງນອກ ໂອ້ ປ່ອຍໃຫ້ລາວຍ່າງແດ່ ເຮີ້ຍ ອັນຜູ້ນ້ອຍໆນີ້ກໍ ເປີດກໍຍະໄຂ່ສະບາຍຕິ ໂຕ ໂຕ ຄ່ອຍໆເດີ. ອັນນີ້ເດ້ ມາລອງ ມາລອງ ນີ້ ອັນນີ້ ໃສ່ ໃສ່ ອັນນີ້ລອງບໍ່ເປັນເຮີ ຈະເປັນແນວໃດ? ມັນບໍ່ແໜ້ນບໍ່? ມັນບໍ່ແໜ້ນ ນີ້ຈະເບິ່ງເດີ ນີ້ຮູມັນນ້ອຍໆ ຕິ ຕິ ມັນບໍ່ຕົງ ບໍ່ຕົງຮູ ອັນນັ້ນ ຕິ ທາງເທິງນີ້ລັອກໄດ້ ກະເອົາແລ້ວທາງເທິງ ເອົາຍັງຄັກ ແຕ່ຢ້ານໂຈນຂຶ້ນມາບໍ່ ຫຼືຢ້ານຜູ້ບ່າວຂຶ້ນມາ? ຢ້ານໂຈນຫັ້ນ ຕອນນີ້ເປີດໄດ້ບໍ່ປອງ ແປງ? ເປີດໃຫ້ເບິ່ງແດ່. ບ້າ ຕົວນີ້ນະ ຕົວນັ້ນຫັ້ນຍາກ. ໂອ້ ອັດໄວ້ລູກ ປຶບ ຄັກເນາະ ດຶງເຂົ້າຫ້ຳ ນາ ເອີຍ ເຈົ້າຂອງເຮືອນເຮັດເປັນເລີຍ. ຮະ ຮະ ຊິມ້າງແລ້ວບໍ່? ຊິມ້າງແລ້ວ. ນັ້ນນະ ລີງເອົາ ຢູ່ໆ ຄ່ອຍໆ ເຈົ້າດຶງຂຶ້ນນີ້ກ່ອນ ຄ່ອຍໆເດີຫຳ ລະວັງຖືກຄົນທາງນອກ. ມັນຍາກ. ອັນນີ້ກໍພໍດີບໍ່ ຫົວນີ້ ບໍ່ຖືກຕິ? ໂອ້ ໂອ້ຍ ເຈົ້າຂອງເຮືອນແບບ ຄືບໍ່ເປີດໃຫ້ລົມເຂົ້າແດ່? ຢ້ານຍຸງບໍ່? ດຶງເຂົ້າກ່ອນ ດຶງນຳແລ້ວກໍ ຕາດ ເທົ່າອັນນັ້ນແລ້ວຈະຈັບມາໄດ້ບໍ່ນ້ອງ? ໃສ່ ນີ້ໆ ຈະຮອດນີ້ພໍດີເລີຍນີ້ ເບິ່ງເດີ ມາລຸກໝໍລະລູກ. ໂອ້ ອັນນີ້ມັນຖືກ ແລະອັນນີ້ອັນແດງ. ເຫຼັກບໍ່ຖືກ ບໍ່ຖືກຮູ. ໂອ້ ບໍ່ຖືກຮູ ນີ້ໆ ທາງນີ້. ເອົາ ເຈົ້າເອົາຕະປູມາ ແຕັກ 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 ແຕັກ. ນີ້ໆ ໄປເອົາຕະປູ. ໂອ້ຍ ໃສ່ຫຳ ປິດດູ. ນີ້ ຕະເບິ່ງ ຕະເບິ່ງ ຕະເບິ່ງ. ແໜ້ນເນາະ. ເຫັນບໍ່ ເຫັນບໍ່ ຕະມຸ ຕະມຸ ເຫັນບໍ່ ຕະມຸ ນີ້. ນີ້ໆ ມາ ເອົາໃສ່ກັນ. ນີ້ ມັນບໍ່ມີສະຫວ່ານ. ໄດ້ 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 ບໍ່ຕ້ອງ ເຮັດ ເບິ່ງນີ້ຖືກເລີຍນີ້ ມັນໜີບ ເຫັນບໍ່? ຕ້ອງມາເປັນເຫັດນະ ເອົາໄວ້ນະ. ຄ້ອນກໍບໍ່ມີ. ບໍ່ມີ ເປັນເຫັດແລ້ວຄ່ະ ຜູ້ຍິງ ໂອ້ຍ ໂຢ ຝຶກເອົາແລ້ວ ບໍ່ເປັນເຫັດກະ ເອົາໄວ້ນຳແລ້ວ ເປັນເຫັດແລ້ວ. ຮະ ຊິຂຶ້ນແລ້ວທາງນີ້ ຊິເປັນລິງແລ້ວບັດນີ້. ເດ້ ຢ່າເພັດ ເອົາໄວ້ນຳມາ. ປິດແຮງໆກະ ເພາະມັນ ອາຫານມັນເຖິງເດ້. ມັນເຖິງຜູກ ຜູກ ມັນຫ່າງ. ໂອ້ ທີ່ມັນເຖິງຕາລາງຫັ້ນ. ເອົາເດີ ເຊັນເຄາະເດີ ນີ້ ເດີ ໃນເດີ ວ່ານ້ອງ. ຄືເກົ່າຫັ້ນແຫຼະ ຢ່າໄປເຄາະມັນ ຈະໄດ້ປອງຢຽບ ມັນຊິແຕກ ມັນຊິລ້າວ. ລັອກແຕ່ທາງເທິງກໍພໍແລ້ວ. ນີ້ໆ ລັອກແຕ່ທາງເທິງ. ດຶງເຂົ້າກ່ອນ. ດຶງເຂົ້ານຳເດີ ມືໜຶ່ງກໍດຶງອັນນີ້ນຳ. ເອີຍ ແຕະ ແຕະ ແຕະ. ກ່ອນເຕີ ລອງໄດ້ມາລອງ ເປັນ ລອງໄດ້ເຫີຍ. ນີ້ ດຶງ ມາລະ ດຶງ ເຫັນນັ້ນໄດ້. ລັອກເລີຍ. ເອີ ເຈົ້າລັອກລະ ລັອກທີ່ລະ. ລັອກທີ່ລະ. ໂດນຕີ ໂດນ ໂດນ ໂດນຕີ. ວ້າວ ລັອກເທົ່າໃດແລ້ວບໍ່? ປາ ຮະ ເບິ່ງພີ່ນ້ອງ ນັ້ນ ມີແຕ່ຊ່າງບັດນີ້. ບັກຄຳຊິນອນໃສແປງ? ແປງ ເຈົ້າຊິເລືອກນອນໝ່ອງໃດນີ້? ຂ້າງໃດ? ຂ້າງນີ້ແມ່ ຂ້າງນີ້ຊຸມເຈົ້າຕົວະ ແມ່ນບໍ່? ໂດຍ. ຂາວເດ້ ນອນໝ່ອງໃດ? ນອນຢູ່ນີ້ຄືກັນ ຂໍທາງນີ້. ຈັກຄົນຊິຂຶ້ນມານອນຢູ່ເຮືອນນີ້? ສາມຄົນ ໝົກປ່ອງແມ່. ລູກນີ້ເອົາຂຶ້ນມາເທິງເບິດເລີຍ. ໂດຍ ເບິ່ງ ຊິລອງຕິດ ເບິ່ງວ່ານ້ອງເລາະແນວນັ້ນ ເລາະແນວນັ້ນ ເພິ່ນໃຫ້ຖ່າຍແດ່ ຂ້ອຍວ່າເນາະ. ຄືເປັນຈັ່ງຊີ້ເນາະ. ອັນນີ້ ມີກະແຈ ຕົວນີ້ບໍ່? ລັອກກາງເວັນ ຕົວນີ້ ກາງຄືນອັນນັ້ນຫະ ຕົວນີ້ກາງຄືນ ຢູ່ນີ້ເດ້ຊະ ແລ້ວຕົວນີ້ນະ ຄູ່ມັນຕົວພຸ້ນ ສະບາຍແລ້ວ ເຂົາເປີດງ່າຍໂດ ຢູ່ລຸ່ມບໍ່ໄດ້ລັອກຫັ້ນ ໄປໃຫ້ລັອກໝົດ ອັນນັ້ນໄປນອກ ຕອນໄປຫາຜູ້ຊ່າງຫັ້ນເດ້ ຢ້ານເຂົາລັກ ເດ້ ລັອກບັດນີ້. ລັອກຢູ່ນອກນີ້ ມີກະແຈ ປົກກະຕິໂຕລຸ່ມອະ ມັນຊິຄູ່ກັບໂຕນີ້ແຫຼະ ແຕ່ວ່າໂຕນີ້ມັນຄາເດ້ ມັນຄາໂຕນີ້ ມັນຄາ ມັນໃຫຍ່ ໃຫຍ່ ອັນນີ້ເຂົາຕັດ ມັນສູງ ເພາະວ່າແຮ່ງຖືກໂຕນອນພໍດີເລີຍ. ແມ່ນໆໆ ແຮ່ງຊື້ໂສ້ຫັ້ນລັອກເອົາໄວ້ນຳນີ້. ໂອ້ຍ ຊື້ໂສ້ ປານວ່າເຂົາຊິບໍ່ຫັນ ຫັນອັນນີ້ອອກ ກະດຶງອອກເບິດແລ້ວ. ນັ້ນງ່າຍ ຊິລັອກກາງເວັນຫັ້ນແຫຼະ ກະແຈຫັ້ນເດ້. ນັ້ນ ຄືບັນຫານັ້ນ ຍາມເພິ່ນຊິໄປຫາຢູ່ຫາກິນນັ້ນ ລັອກໄວ້ ບໍ່ ຄັນແບບນີ້ຫັ້ນ ຢ້ານບໍ່ໄດ້ລັອກໄວ້ ມັນບໍ່ໄດ້ລັອກເອົາໄວ້ ເຂົາເປີດງ່າຍເດ້ ງ່າຍ ເດ້ເນາະ ທາງນີ້ກໍເປັນ ມັນແກ້ໄຂບໍ່ໄດ້ນັ້ນແຫຼະ ຄືວ່າ ມັນແກ້ໄຂບໍ່ໄດ້ ມັນລັອກ ອັນນີ້ເຂົາເປີດງ່າຍເດີ. ມັນຄືບໍ່ ໄປມ່ວນ ຂຶ້ນເຂົາທີ່ສອງເຂົາເອົາ ອັນນີ້ກໍດີລັອກ ໂອ້ ໃຫ້ເພິ່ນເນາະ ຊິແກ້ຈັ່ງໃດເນາະບາດນີ້. ມີແຕ່ເອົາແບບບານພັບນັ້ນແຫຼະ ເອົາແບບບານພັບ ຍິງໃສ່ນີ້ ແລ້ວກໍຍິງໃສ່ນີ້ ແລ້ວກໍມັນຊິມີບານພັບໜຶ່ງ ບານພັບສອງຂໍ້ໄປແລ້ວນີ້ ຈາກນີ້ຫານີ້ ແລ້ວກໍລ້ຽວມາພີ້ ກໍລັອກກັບ ມັນຊິມີຢູ່ດອກ ໄປຈາກນີ້ ນີ້ ແຕ່ວ່າມັນກະ ຄັນເອົາຂອງດີກະທົນແດ່ ເອົາຂອງແພງກະ ເອົາຂອງບໍ່ແພງກະໄດ້ ງັດບາດດຽວກະອອກ ແບບນີ້ກະຖືວ່າແຂງແຮງຢູ່ນີ້ ພີ່ນ້ອງ. ເຈົ້າເອົາກະຕົກມາລະ ຄລິກໆໆໆ ໂອ້ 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 ເຂົ້າໃຈແລ້ວ ເຂົ້າໃຈແລ້ວ. ນີ້ວົງກົບນີ້ ວົງກົບນີ້ເຂົາປິ່ນ ຫຼືເຂົາຕັ້ງໃຈທີ່ຈະໃຫ້ເປີດໄປທາງໃນ ເຂົ້າໃຈບໍ່? ທີ່ຈິງນະມັນຕ້ອງເປີດປະຕູມາທາງນອກ. ແນວນັ້ນຂ້ອຍເວົ້າ ແລ້ວບາດນີ້ເຫຼັກຕົວນີ້ນະມັນຢູ່ຂອບນີ້ ໂດຍ ແລ້ວເພາະວ່າຈັ່ງໃດປະຕູເຮົາກໍເປີດເອົາທາງນອກ ເປີດທາງນອກ ເວົ້າລາວວ່າເຂົາຖືກກູຖືກນີ້ຫະ ແຕ່ອັນນີ້ຫັ້ນເປີດທາງໃນ ມັນກໍເລີຍ ຕົວນີ້ມັນກໍເລີຍໃສ່ຜິດ ໂດຍ ເພາະວ່າຂອບຕົວນີ້ມັນຕ້ອງຢູ່ທາງໃນ ຂອບຕົວນີ້ມັນຕ້ອງຢູ່ທາງນອກ ໃຫ້ເພິ່ນນະ ຢ່າເຄາະຕິ ຊິໝູນກ່ອນເດ້ຫຳ. ໂອ້ຍ ເປີດ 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 ຊິໄປນີ້ຊິຊານະເລີຍ. ຖືກຕ້ອງແຫຼະ ຖືກຕ້ອງ ເຂົ້າໃຈແລ້ວ ເຂົ້າໃຈຄວາມໝາຍແລ້ວ. ແຕ່ນັ້ນນະ ເອົ້າ ຕອນເພິ່ນຊິໃສ່ບານນີ້ ເພິ່ນບໍ່ໄດ້ຖາມວ່າເປີດທາງໃດບໍ່? ບໍ່ໄດ້ຖາມບໍ່? ລາວບໍ່ໄດ້ຖາມ ລາວວ່າເປີດທາງໃນ. ເພາະວ່າເປີດທາງນອກ ລາວບອກ ລາວເວົ້າ ລາວບອກນະ. ນະ ມັນເປີດທາງນອກ ທີ່ຈິງມັນເປີດຢູ່ນີ້ນະ. ນະ ໄຂເກາະ ທີ່ຈິງກໍເປີດອອກທາງນອກ ອັນນີ້ກໍເປີດເຂົ້ານະ ຫຼືມັນມີຕົວໜຶ່ງ ຄືຢ້ານປະຕູຕົວນີ້ມັນໃຫຍ່ກວ່າຕົວນີ້. ຢ່າ ມັນໃຫຍ່ ເທື່ອແບບອັນໃດອັນສັ້ນເນາະ. ມັນສັ້ນໂພດ ບໍ່ໄດ້ ຄັນນີ້ເຈາະທາງນອກແບບອັນເຄີ ມັນເຄີ ຍາກ ເອົາໂຕໃຫຍ່ ແມ່ນ ໂຕນ້ອຍພໍດີ ລາວເວົ້າແນວນັ້ນນະ ຢ່າກ້ອຍ. ອັນນີ້ມັນໃຫຍ່ໂພດ ມັນໃຫຍ່ແລ້ວກໍເຂົ້າໄປໃນອີກ ມື້ນີ້ເຂົາກັບ ແນວນັ້ນ ເຂົາເຮັດໝູ່ກັບນ້ອງ ມັນບໍ່ພໍດີກັບອັນນີ້ ອັນນີ້ ນີ້ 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 ປະຕູນ້ອຍຫັ້ນພໍດີ ລາວເວົ້າແນວນັ້ນ. ເກາະອັນນີ້ອອກເນາະ. ໂດຍ ອັນນີ້ມັນສັ້ນໂພດ ເກາະອອກອີກເນາະ. ເກາະມາພີ້ຫັ້ນ. ເກີຍອອກຊະ ບໍ່ແມ່ນເກາະ. ເກີຍ ເກາະ ເກີຍອອກ ເກາະ ເກາະເກີຍ ເອົາອອກມາໃຫ້ຢາກໍຢູ່ພໍດີເລີຍ. ອັນນີ້ຫັ້ນ ເກາະອອກພຸ້ນແລ້ວ ແລ້ວກໍເຮັດເຮືອນຄົວເລີຍບາດ. ເກາະແລ້ວກໍດະເຮືອນຄົວ ແລ້ວມັນມີຊານລາວວ່າ ຂ້ອຍບໍ່ຢາກປົງເປັນໝໍ້ເປັນຫຍັງຫັ້ນ ມັນເປື້ອນມັນດຳ. ແມ່ນ ເຮືອນຈົບງາມ ໄປຢາກປົງ ຢາກມີຊານ ເພາະວ່າເສຍດາຍເດ້ ຂໍໄປປົງໝໍ້ແຖວເຮືອນ. ເອົາເປັນຈັ່ງຊີ້ເນາະ ເອົາສອງຊັ້ນ ຄັນເກາະອອກມາແລ້ວ ບັດນີ້ເອົາໂຕນີ້ ເອົາໂຕນັ້ນຕ່ຳກວ່າໂຕນີ້ເນາະ. ຍາມເຮົາໄຕ່ຂຶ້ນເລີຍນະ. ຄືອັນນີ້ເປັນເຮືອນນອນ. ອັນນີ້ເຮືອນຄົວ. ແມ່ນ ປົງຄຸນ້ຳ. ໃຫ້ມັນຕ່ຳ ມັນກໍງາມຢູ່ເດ້ເນາະ. ແລ້ວກໍແອ້ມທາງນີ້ພ້ອມ ປຶບ ປຶບ ອັນນ່ະ ເຫັນບໍ່? ໂອ້ຍ ສຸດຍອດເລີຍ. ບໍ່ຢາກໃຫ້ຂ້ອຍພາລະນາ ສັງກະສີຈັກ 6 ຟຸດນີ້ພໍດີເລີຍ. ເຮົາໃສ່ຊັ້ນລຸ່ມອີກ. ເຮັດເປັນຊັ້ນລຸ່ມອີກ. ໜ້າກາວທີ່ຈິງກໍກາວໃສ່. ນະ ຫາເງິນໃຫ້ລູກ ຈະຫາເງິນຊະ ສາມເສົາ ສາມເສົາ ແລ້ວກໍໄມ້ນີ້ອີກ. ຢູ່ໃນນັ້ນປະ ອັນວ່ານະຈາໂຕ. ບາດ ໄປພີ່ນ້ອງເນາະ ມື້ນີ້ກໍມາຣີວິວເຮືອນອີນວນ ເຮືອນອີນວນພຸ້ນນະ. ເອີຍ ເຮືອນນ້ອງພອນເນາະ ກໍໃຫ້ເອື້ອຍພອນໄດ້ຍິນ ເພິ່ນຊິໃຜເນາະ ເອື້ອຍນວນ. ຖືວ່າສວຍງາມເລີຍພີ່ນ້ອງ. ສວຍງາມຕາມທີ່ເພິ່ນເຮັດໄວ້ ແຕ່ວ່າກະຍັງຜິດພາດແຕ່ປະຕູແຫຼະ ຄືວ່າແຫຼະ ເພິ່ນກະ ມັນຈຳເປັນແຫຼະ ຄັນເປີດອອກທາງນອກກະຊິ ມັນຄາລະບຽງ ຕິດລະບຽງ ຕິດລະບຽງ ເພິ່ນກະເລີຍເປີດທາງໃນ. ຍາວເລີຍ ສຸດເສັ້ນເລີຍ ເນາະ. ເຂົາວ່າມາໃຫ້ຕັດແລ້ວ ຊ່າງຂ້ອຍບອກໃຫ້ຕັດ ອັນນີ້ອອກເຮືອນຄົວ ເຂົາວ່າບໍ່ເໝາະ ບໍ່ຄັກ. ມັນບໍ່ເໝາະ ບໍ່ງາມບໍ່? ງາມ ບໍ່ເໝາະສົມ. ມັນເປັນລະບຽງ ເຂົາເວົ້າ ໄດ້ອັນນັ້ນລະ ນູນນີ້ກັບໂຕນັ້ນ. ເຂົາເບິ່ງ ລະບຽງຫັ້ນນະ ເຂົາເບິ່ງກັບໂຕນີ້ ຖ້າໂຕນີ້ມັນສັ້ນໂພດ ມັນຊິບໍ່ງາມ. ແລ້ວຄັນໄປກະໄດ້ອັນນັ້ນ ອັນນີ້ມັນຈະເໝາະສົມ. ເໝາະສົມ ມັນບໍ່ພໍດີ ຜູ້ຊ່າງເຮັດ ອັນນັ້ນເປົ່າລະ. ອັນນີ້ປູດທາງໃນປະຕູ ອັນນີ້ກໍເຂົາເຮັດ ອັນນີ້ກໍ ປາກໃນເລີຍ ອັນເຈົ້າປະຕູປູດກັນດອກ ດອກ ຄືກັນ ມັນປູດທາງໃນ ບໍ່ໄປ. ບັດລູກເຈົ້າໃຫຍ່ຈະເອົາໂຕນີ້ອອກ ເຮັດກໍບໍ່ໄດ້ຄືເກົ່າຫັ້ນແຫຼະ ຊິເປີດທາງນອກກໍບໍ່ໄດ້ ບານປະຕູເຂົາປິ່ນໄປທາງພຸ້ນລະ ວົງກົບນະ. ໂອເຄ ພີ່ນ້ອງ ມື້ນີ້ກະຊິພຽງເທົ່ານີ້ກ່ອນ. ໂອ້ຍ ຕົ້ນມະຂາມນີ້ຕັ້ງແຕ່ຂ້ອຍນ້ອຍໆເດ້ ຕົ້ນນີ້ ແມ່ນບໍ່? ຕົ້ນນີ້ແຕ່ນ້ອຍເດ້ເນາະ ນີ້ຕົ້ນມະຂາມຕົ້ນນີ້. ໂອ້ຍ ມັນແມ່ນເລື່ອງໄປ ຈື່ໄດ້ຢູ່ເດ້ຕົ້ນໂຕນີ້. ເອົາໆ ລົງ ເຈົ້າຂອງເຮືອນລົງດີໆເດີ ຈະໄດ້ຫົວສັກກະທຽມໄດ໋. ໂອ້ ຕາ ຖືວ່າເໝາະເຈາະ ກະທັດລັດໃຫ້ຂະໜາດ ກະທັດລັດພໍດີ ບໍ່ໃຫຍ່ປານໃດເນາະ ກໍຖືວ່າງາມພໍສົມຄວນ ງາມຫຼາຍ. ບາງຄົນກໍວ່າເສຍດາຍແຕ່ບັນໄດນີ້ແຫຼະ ເພິ່ນວ່າ ບັນໄດບໍ່ງາມຄືນ້ອງແດງ ເພິ່ນວ່າ ບັນໄດງາມຄືນ້ອງແດງນີ້ຄືຊິຄັກຢູ່ ເພິ່ນວ່າ. ກໍເລີຍວ່າ ເອົ້າ ຍາມອັນນ້ອງພອນເພິ່ນຂຶ້ນນອນ ເພິ່ນຊິເອົາບັນໄດຂຶ້ນ ຢ້ານຜູ້ບ່າວຂຶ້ນໄປນຳ ຍາມໄປນັ້ນໄປນີ້ເພິ່ນກະ ຂຶ້ນນຳມາ ໃຜຊິມັກ. ຍາມໄປນັ້ນໄປນີ້ເພິ່ນກະນີ້ເດ້ນີ້ ເພິ່ນກະຊິເອົາບັນໄດຂຶ້ນ ໂດຍທີ່ບໍ່ຕ້ອງລັອກປະຕູຫັ້ນນະ ໂຈນຈັ່ງຊິບໍ່ໄດ້ຂຶ້ນ. ຕາ ພີ່ນ້ອງ ຂອບອົກຂອບໃຈພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນນະ. ມື້ນີ້ກໍມາຣີວິວເຮືອນນ້ອງພອນກະພຽງເທົ່ານີ້ກ່ອນ ກະຊິໄດ້ອຳລາພາຈາກເບິດສູ່ຜູ້ສູ່ຄົນ.